ສະບາຍດີພີ່ນ້ອງ ສະບາຍດີພີ່ນ້ອງເບິດທຸກໆຄົນເດີຈ້າ ສະບາຍດີຕອນແມ່ບ່າຍພີ່ນ້ອງ. ກະຄືມື້ນີ້ເນາະ ນ້ອງຂວັນກະບໍ່ໄດ້ໄປວຽກຊ້ຳພີ່ນ້ອງເອີຍ ຂາດວຽກມື້ໜຶ່ງ. ກະຄືມື້ເຊົ້ານີ້ນ້ອງຂວັນຕື່ນແຕ່ເຊົ້າໆ ພີ່ນ້ອງ ຕື່ນຕັ້ງແຕ່ 3 ໂມງ ອອກໄປຄິວລົດສາຍໃຕ້ ກະຄືນ້ອງຂວັນນະຮັບປາເນາະພີ່ນ້ອງເນາະ ເອົາປາມາຂາຍ ແລ້ວກະທາງອີ່ແມ່ເພິ່ນຝາກເຄື່ອງມາໃຫ້ແດ່ເດ້ ຝາກກ່ອງ ຖັງນ້ຳກ້ອນ ຊິໃສ່ນ້ຳກ້ອນ ແລ້ວກະໄປຂາຍປາຫັ້ນ. ດຽວນ້ອງຂວັນຊິມານັ່ງເລົ່າສູ່ຟັງ. ເບິ່ງພີ່ນ້ອງເອີຍ ຫ້ອງເກົ່າຫົກ ເພາະວ່າມື້ຄືນນີ້ ມື້ວານນີ້ນ້ອງຂວັນກະໄປເອົາທຸລຽນນຳເອື້ອຍໂບພີ່ນ້ອງ ນຳເອື້ອຍ ມາຂາຍ ເພິ່ນຂາຍເປັນກ່ອງຊີ້ນະ ແລ້ວນ້ອງຂວັນກະໄປຫາສົ່ງ ແລ້ວກະທັງມີຄົນມາເອົາຢູ່ຫ້ອງນຳ ໄປສົ່ງກະ ຄ່າສົ່ງກະເລີ່ມຕົ້ນກະ 25,000 ກີບຫັ້ນແຫຼະ. ກະຍັງເຫຼືອຢູ່ກ່ອງໜຶ່ງ ກະນ້ອງຂວັນເອົາໄວ້ໃຫ້ໝູ່ນ້ອງຂວັນ ເພາະວ່າໝູ່ວ່າຊິມາເອົາຊີ້ນະ. ກະມື້ນີ້ຈັກໜ້ອຍກະວ່າຊິອອກໄປເອົາອີກ 30 ກ່ອງ ວ່າຊິຂາຍມື້ລະໜ້ອຍ ແບບຂາຍນຳເອື້ອຍໂຕເອງຊີ້ນະ. ເບິ່ງຫ້ອງກະຢາກວ່າຫົກ ເພາະວ່າມື້ຄືນນີ້ກະປະມານ 9 ໂມງຍັງມີເພິ່ນຄົນສັ່ງຊີ້ນະ ແລ້ວກະໄປສົ່ງເພິ່ນເຂດໃກ້ຄຽງນີ້ຊັ້ນດອກພີ່ນ້ອງເອີຍ. ເບິ່ງ ຫ້ອງຫົກ ເບິ່ງນະ ເຄື່ອງເພິ່ນເກັບ. ດຽວຊິມານັ່ງເວົ້າເລື່ອງນີ້ກ່ອນພີ່ນ້ອງເອີຍ ຢູ່ຄົນດຽວ ຫົກປານອີ່ຫຍັງ ກະທີ່ຫົກຍ້ອນວ່າບໍ່ມີເວລາຂາຍແມງວັນ ກະພໍແມງວັນພີ່ນ້ອງ ເພາະວ່າມື້ເຊົ້ານີ້ນ້ອງຂວັນໄປເອົາເຄື່ອງ ພຸ້ນນະ ມີຮອດເບຍ ມື້ວານນີ້ນ້ອງຂວັນໄປເອົາ ເອີ ມື້ເຊົ້າໄປເອົາເຄື່ອງແຕ່ເຊົ້າໆ ນີ້ ທີ່ແມ່ຝາກມາໃຫ້ເບິ່ງພີ່ນ້ອງເອີຍ ວ່າມີຫຍັງແດ່. ມີທັງເຫັດນີ້ ເຫັດບົດຍັງບໍ່ທັນສຸກພີ່ນ້ອງ ແລ້ວກະຜັກນາງຕູ ແລ້ວກະຜັກຕິ້ວ ອຸ້ຍ ບັກບວບ ອີ່ຫຍັງຫຼາຍຢ່າງພີ່ນ້ອງ ເພາະວ່າບອກອີ່ແມ່ເດ້ວ່າມື້ນີ້ນ້ອງຂວັນເອົາປາມາ ອີ່ແມ່ກະເລີຍວ່າເກັບຜັກເກັບຫຍັງມາ ເພິ່ນວ່າຄັນມີຄົນຊື້ປາກະແຖມໃຫ້ເພິ່ນໂລດ ວ່າຊັ້ນແຫຼະ. ໜຶ່ງຫ້ອງກະບໍ່ໄດ້ເກັບບໍ່ໄດ້ມ້ຽນຊ້ຳ ເມື່ອຍແທ້ເມື່ອຍວ່າ ເມື່ອຍໃຈອີກພີ່ນ້ອງເອີຍ ດຽວຊິມາເລົ່າ. ກະຄືເລື່ອງຂອງເລື່ອງຄືນ້ອງຂວັນນະກຳລັງສຶກສາວ່າຊິເອົາແບບຂອງມາຂາຍຢູ່ວຽງຫັ້ນນະພີ່ນ້ອງ ແບບຂອງຢູ່ໃຕ້ຢູ່ບ້ານເຮົາຊີ້ນະ ແບບເປັນປູເປັນປາບໍ່ນັ້ນນີ້ຊີ້ນະ. ແລະກະມີຄົນຮູ້ຈັກຢູ່ນະຄອນ ຢູ່ປາກເຊຊີ້ນະ ກະເປັນພີ່ນ້ອງແດ່ຊີ້ນະ. ແລະນ້ອງຂວັນກະເລີຍຫາຖາມແຖວ ກຳລັງວ່າຊິຫາຖາມແຖວນີ້ວ່າລາຄາປາໂຕນັ້ນໂຕນີ້ເທົ່າໃດຊີ້ນະ ແລ້ວກະໃຫ້ເພິ່ນນະໄປຖາມໃຫ້ຜູ້ຢູ່ປາກເຊຫັ້ນນະ ໄປຖາມໃຫ້ວ່າລາຄາເທົ່າໃດ ຖາມລາຄາປາຢູ່ປາກເຊຫັ້ນນະ. ກະຄືນ້ອງຂວັນກະຄິດວ່າເພິ່ນໜ້າຈະໄປຖາມຢູ່ແຖວເຮືອທີ່ເຂົາຫາປາຊີ້ນະ ລາຄາເທົ່າໃດ ແລ້ວກະຄັນວ່າລາຄາມັນຖືກຫຍັງ ນ້ອງຂວັນຊິເອົາມາຂາຍຊີ້ນະ ວ່າຕົ້ນເດືອນໜ້າວ່າຊິມາຂາຍ. ແຕ່ວ່າມື້ນັ້ນນະ ລາວໄປຕັ້ງແຕ່ປະມານ 3-4 ໂມງເຊົ້າພີ່ນ້ອງ ລາວໄປຖາມ ຄົນກະກຳລັງນອນແລ້ວເນາະ ມັນໃກ້ຊິແຈ້ງເດ້ ກຳລັງນອນມ່ວນນະ ສ່ຳນັ້ນນະ ກະລາວໂທມາກະຫຼາຍສາຍເຕີບ ກັບຄວາມຄິດເຮົາແດ່ຊີ້ນະ ເຮົາກະນອນແບບບໍ່ເບິ່ງບໍ່ໄດ້ຍິນອີ່ຫຍັງເລີຍຊີ້ນະ. ເພາະວ່ານ້ອງຂວັນກະນອນ ນ້ອງຂວັນກະມັກປິດເນັດແດ່ຊີ້ນະ ເພາະວ່າມື້ນັ້ນກະຝົນຕົກ. ແບບບັດນີ້ຕື່ນເຊົ້າມາແລ້ວເຫັນເບີ ເຫັນ ບໍ່ແມ່ນ ເພິ່ນໂທມາທາງເມສເຊັນເຈີ ກະເຫັນເພິ່ນໂທເຂົ້າຫຼາຍສາຍແລ້ວວ່າຊັ້ນ ແລ້ວກະໂທກັບໄປ ໂທກັບໄປແລ້ວເພິ່ນວ່າ ນາງວ່າຊັ້ນ ປານາງຊື້ໃຫ້ແລ້ວເດີວ່າຊັ້ນ ແລະຝາກໃຫ້ແລ້ວສອງແກັດ ພໍດີ 5 ລ້ານປາຍພີ່ນ້ອງ ເກືອບຮອດ 6 ລ້ານ ຖ້າຕີເປັນເງິນໄທ ອີກໜ້ອຍໜຶ່ງກະຮອດ 10,000 ເນາະ. ນ້ອງຂວັນກະເລີຍ ໂອ້ ຈຳເປັນຕ້ອງໄດ້ເອົາ ເພາະວ່າຄັນຊິບໍ່ເອົາເພິ່ນກະຝາກມາແລ້ວ ແລ້ວກະຄົນຮູ້ຈັກຮັກແພງຊີ້ນະ ກະເປັນພີ່ນ້ອງຫຍັງອັນນັ້ນແດ່ ນ້ອງຂວັນກະເລີຍເອົາມາຂາຍ. ແລ້ວບັດນີ້ມື້ເຊົ້ານີ້ໄປເອົາ ແລ້ວບັດນີ້ມາແກະເບິ່ງຖັງປາຫັ້ນນະ ມາແກະເບິ່ງຖົງປາ ປາມັນແບບເລີ່ມເນົ່າເລີ່ມຫຍັງແລ້ວຊີ້ນະພີ່ນ້ອງ ສອງແກັດມັນກະເລີ່ມເນົ່າ ແບບລາວກະບໍ່ເຄີຍແດ່ຫັ້ນນະ ແບບນ້ອງຂວັນແດ່ ນ້ອງຂວັນບອກໃຫ້ລາວໄປຖາມຊື່ໆ ລາວກະຊື້ເລີຍຊີ້ນະ ລາວບໍ່ເຄີຍນະ ກະບໍ່ໄດ້ໂທດຫຍັງດອກເນາະ ກະຄິດເຮົາຜິດຫັ້ນນະ ເຮົາກະບໍ່ໄດ້ບອກເພິ່ນຮອບຄອບຊີ້ນະ ຍອມຮັບວ່າຕົວເອງກະຜິດ ແລ້ວກະເພິ່ນແກະເບິ່ງແກັດປາ ແບບທ້ອງມັນກະເລີ່ມແບບ ມັນກະບໍ່ໄດ້ເນົ່າບໍ່ຫຍັງດອກ ແຕ່ແບບຄັນປະໄວ້ເຮົາຊິໄປຂາຍຕອນແລງຊີ້ນະ ເພາະວ່ານ້ອງຂວັນໄປວຽກຕອນເຊົ້າຊີ້ນະ ມື້ເຊົ້ານີ້ຝົນບໍ່ຕົກເດ້ ວ່າຊິໄປວຽກ ແລ້ວນີ້ເບິ່ງມັນຄືຊິເນົ່າແລ້ວ ແລະກະເລີຍວ່າມີເອື້ອຍຮູ້ຈັກຊີ້ນະ ເອື້ອຍຮັກແພງທີ່ລາວຂາຍເຄື່ອງແບບເປັນປູປາເຫັດຫຍັງຕາມຕະຫຼາດຊີ້ນະ ກະ ກໍເລີຍໂທຫາລາວວ່າເອົາໄປຂາຍໃຫ້ເຮົາແດ່ ແລ້ວກໍລາວຖາມລາຄາປາ ລາວຖາມລາຄາປາ ແລ້ວນີ້ນ້ອງຄອນກໍບອກວ່າລາຄາຊື້ເທົ່ານັ້ນເທົ່ານີ້ ລາວກໍຕົກໃຈແບບນີ້ນະ ລາວວ່າ ອີຫຍັງວ່າຊັ້ນ ເຂົາຂາຍໃຫ້ແພງແທ້ ລາຄາອັນເອື້ອຍເອົາມາຂາຍນີ້ ຍັງອັນບໍ່ແພງສ່ຳລາຄາເຈົ້າຊື້ຊ້ຳ ວ່າຊັ້ນແຫຼະ. ເພາະວ່າລາຄາມັນສ່ຳກັນ ແບບຊ່ວງນີ້ກໍປາຫຼາຍແດ່ ຍາມຝົນແລ້ວເນາະ ມັນລາຄາປາຢູ່ພີ້ມັນກໍຢາກລົງ ເພາະວ່າຄົນເອົາມາຫຼາຍແລ້ວຊີ້ນະ. ແລ້ວບັດນີ້ນ້ອງຄອນກໍຕົກໃຈ ໂອ້ ເຮັດແນວໃດເດ ຊິໄດ້ຂາຍໝົດ ເພາະວ່າເຮົາລົງທຶນໄປກໍຫຼາຍເຕີບຊີ້ນະ. ກໍເລີຍວ່າ ເອີ ຈັ່ງໃດກໍ ລາວກໍອີ່ຕົນແດ່ນະເອື້ອຍ ເພິ່ນກໍວ່າ ເອີ ຈັ່ງໃດເອື້ອຍກໍຊິເອົາໄປຂາຍໃຫ້. ກໍມີປາເພ້ຍ ປາຫຍັງ ປາໜັງ ປາຫຍັງ ປາບຶກຫັ້ນນະພີ່ນ້ອງ ຢູ່ປາກເຊ. ຫຼາຍຄົນກໍໜ້າຈະເຫັນຄລິບເຫັນຫຍັງກໍຫຼາຍເນາະ ປາຢູ່ພຸ້ນເນາະ. ນ້ອງຄອນກໍເລີຍ ເອື້ອຍເພິ່ນວ່າ ເອື້ອຍຊິອັນເອົາໄປຂາຍໃຫ້ເດີວ່າຊັ້ນ ລະອີກປະມານ 4-5 ມື້ ເອື້ອຍຈັ່ງຊິໄລ່ເງິນໃຫ້ເດ້ ໄດ້ຂາຍບໍ່ໄດ້ຂາຍຍັງບໍ່ຮູ້ ແຕ່ປາມັນຫຼາຍ ລາວວ່າ ລະຈັກຊິຂາຍແພງກໍຂາຍບໍ່ໄດ້ວ່າຊັ້ນ ເພາະວ່າປາມັນຖືກຫຼາຍ ຕະຫຼາດແບບມີແຕ່ຄົນຂາຍປາຊີ້ນະ. ແລ້ວກໍນ້ອງຄອນກໍເລີຍບອກເພິ່ນວ່າ ເອີ ເອົາແຕ່ທຶນກໍໄດ້ ຂາຍອັນແບບ ຄັນໄດ້ທຶນກໍດີ ຄັນວ່າຫຼຸບກໍຢ່າໃຫ້ມັນຫຼຸບຫຼາຍຊີ້ນະ. ກໍຍັງບໍ່ຮູ້ເທື່ອວ່າຕອນນີ້ຊິຫຼຸບຫຼືຊິຈັ່ງໃດ ຊິແຈ້ງບໍ່. ໃຈມັນຢູ່ພີ່ນ້ອງ ແຕ່ກໍຖືວ່າເປັນບົດຮຽນຄັ້ງແລກ ແບບນ້ອງຄອນກໍແບບສຶກສາຍັງບໍ່ປານໃດຊີ້ນະ ຍັງແບບຍັງບໍ່ຮອບຄອບ ຕົວເອງກໍບໍ່ຮອບຄອບປານໃດຈັ່ງຊີ້ນະ. ກໍເລີຍແບບ ເຊື່ອຈັ່ງໃດໃຫ້ເພິ່ນຂາຍກ່ອນ. ກະໂທ ມື້ກີ້ນີ້ກະຖາມເພິ່ນ ເພິ່ນກະວ່າປາໃຫຍ່ປາຫຍັງນະພໍໄດ້ຂາຍຢູ່ ບັດນີ້ປາໃຫຍ່ພັດບໍ່ຫຼາຍສ່ຳປານ້ອຍ. ປານ້ອຍນະ ເພິ່ນວ່າເອື້ອຍຊິມານັ່ງຂາຍ ລາວກະຂາຍເຄື່ອງໃນຕະຫຼາດຊີ້ນະ ເອື້ອຍຊິຂາຍໃຫ້ປະມານອີກມື້ອື່ນມື້ຮືນີ້ ລາວວ່າ ຄັນປະດົນກວ່ານີ້ປາເນົ່າແລ້ວ ຄັນໂຕໃດທີ່ມັນບໍ່ເບິດແມ່ນເຈົ້າມາເອົາຄືນເດີ ວ່າຊັ້ນແຫຼະ. ກັບອັນຜູ້ຢູ່ປາກເຊເພິ່ນກະແບບບໍ່ຮູ້ແພັກບໍ່ຮູ້ຫຍັງແດ່ ແລ້ວລາວບໍ່ເຄີຍເນາະ ກະບໍ່ໄດ້ໂທດດອກ. ລາວກະແບບໃນແກັດອັນນັ້ນລາວໃສ່ລວມກັນເລີຍ ແບບບໍ່ໄດ້ແຍກໃສ່ຖົງວ່າ ເອີ ປາໂຕນີ້ ໂຕນີ້ ໂຕນີ້ ໃສ່ຖົງ ແລ້ວຈຶ່ງເທນ້ຳກ້ອນ ແລ້ວເຈາະແກັດຊີ້ນະ. ແຕ່ລາວແບບເອົາລວມໃສ່ໃນແກັດ ແລ້ວກະເທນ້ຳກ້ອນໃສ່ ແລ້ວກະບໍ່ເຈາະບໍ່ຫຍັງ ບາດນີ້ນະ ແບບລາວບໍ່ໄດ້ເປັນແພັກເປັນແພັກເລີຍຊີ້ນະ. ແບບນີ້ນ້ຳກ້ອນມັນເປື່ອຍເນາະ ແຕ່ປາກເຊມາພີ້ກະເປັນມື້ ອັນ ລາວຝາກຕັ້ງແຕ່ມື້ວານນີ້ ຄິດວ່າຊິຮອດຕອນແລງມື້ວານນີ້ຕອນເຊົ້າ ແຕ່ລາວຮອດມື້ນີ້ຕອນເຊົ້າ ເປັນມື້ແລ້ວເນາະ ພໍດີມື້ໜຶ່ງ. ແມ່ ນ້ຳມັນ ນ້ຳກ້ອນເປື່ອຍນະພີ່ນ້ອງ ມັນຄ້າຍໆຄືແບບເຮົາຊິເຮັດປາແດກເລີຍ ມັນຄ້າຍໆຄືເຮົາຊິເຮັດປາແດກ ແບບນ້ຳປາມັນຄາວຢູ່ແລ້ວຊີ້ນະ ແລ້ວໄປເຈີກັບນ້ຳແບບນ້ຳກ້ອນມັນເປື່ອຍ ມັນລະລາຍຫັ້ນນະ ມັນເປັນນ້ຳແບບ ຊິວ່າຈັ່ງໃດ ຟອດປາແດ່ຊີ້ນະ ແບບມັນກະເລີ່ມມີກິ່ນແດ່ຫັ້ນແຫຼະ. ກໍເລີຍໃຫ້ເອື້ອຍເພິ່ນເອົາໄປຂາຍໃຫ້ແດ່ວ່າຊັ້ນ ລາວກະອີ່ຕົນ ລາວກະ ບັດນີ້ກະຕົວນ້ອຍເນາະພີ່ນ້ອງເນາະ ກະຖືວ່າເປັນບົດຮຽນເນາະ ເລື່ອງໂຕນີ້ເນາະ. ກະຕໍ່ໄປກະເຮົາກໍຊິມາກະຊິລອບຄອບຫາແມ່ຄ້າທີ່ອັນ ໃຫ້ເພິ່ນໄປຊອກບ່ອນທີ່ມັນລາຄາຖືກໆຊີ້ນະ. ກະນ້ອງຄອນນະຄິດວ່າລາວນະຊິໄປອັນ ຄິດວ່າລາວນະຊິໄປອັນຫາຊື້ບ່ອນທີ່ເຂົາໄປຫາເອົາແບບຕາມເຮືອຕາມຫຍັງເລີຍຊີ້ນະ. ຈິງໆແລ້ວລາວນະໄປເອົາ ໄປຊື້ນຳແມ່ຄ້າທີ່ແບບນັ່ງຂາຍ ເຂົາກໍໜ້າຈະຮັບໄປຊື້ບ່ອນນັ້ນແລ້ວມານັ່ງຂາຍຊີ້ນະ. ແລ້ວລາວຢູ່ປາກເຊ ລາວກໍໄປຫາຊື້ນຳຕະຫຼາດຫັ້ນນະ ແບບບ່ອນໂຕໃດງາມ ຮ້ານນີ້ໂຕນີ້ງາມ ແລ້ວລາວກໍເອົາ ເອົາ ເອົາຊີ້ນະ. ເຂົາກໍຂາຍແພງຊີ້ນະ ເຂົາກໍຂາຍລາຄາຊື້ເລີຍຊີ້ນະ ລາຄາຂາຍເລີຍ. ແລ້ວເຮົາຊິມາຂາຍລາຄາສູງກວ່ານັ້ນບໍ່ໄດ້ ເພາະວ່າມັນເປັນລາຄາຂາຍແລ້ວຊີ້ນະ. ນ້ອງຄອນກະຈຳເປັນຂາຍຖືກໆຊະ ໃຫ້ເອື້ອຍເພິ່ນຂາຍຊະ. ແລ້ວກະ ຊິວ່າຈັ່ງໃດ ຖືວ່າເປັນບົດຮຽນ. ອັນນີ້ກະແມ່ນທຸລຽນພີ່ນ້ອງ ນ້ອງຄອນເອົາມາມື້ວານນີ້ກະ 15 ຫາ 20 ກ່ອງ ນີ້ ກ່ອງໜຶ່ງ 105,000 ກີບພີ່ນ້ອງ. ກໍປະມານ 100 ກວ່າ 200 ນີ້ແຫຼະໄປ. ເອົາມານຳເອື້ອຍເອງພີ່ນ້ອງ ເພິ່ນແບບເອົາຂ້າມມາແຕ່ໄທຊີ້ນະ ລາຄາຖືກ. ແລ້ວກະນ້ອງຄອນກະເອົາລົງເຟສ ຫຼາຍຄົນເປັນເພື່ອນເຟສນ້ອງຄອນກໍໜ້າຈະເຫັນເນາະ ນ້ອງຄອນເອົາລົງເຟສ ກໍມີຄົນສັ່ງ ມີຄົນມາເອົາຢູ່ຫ້ອງແດ່ຊີ້ນະ. ກະຜູ້ໃດຢູ່ໃກ້ນ້ອງຄອນກໍມາຊື້ແດ່ເດີພີ່ນ້ອງ. ກະຕອນແລງນີ້ໜ້າຈະໄປເອົາ ແລ້ວກະຊິໄປຂາຍຢູ່ຕະຫຼາດດົງຈອງ ກະຊິເອົາໂຕະເຮົານີ້ແຫຼະພີ່ນ້ອງ ຊິພັບໆ ແລ້ວກໍໄປນັ່ງຂາຍຢູ່ພຸ້ນ. ແຕ່ຕອນນີ້ຈັ່ງໃດກໍຊິມ້ຽນຫ້ອງມ້ຽນຫຍັງກ່ອນ ເພາະວ່າບໍ່ໄຫວ ແມງວັນຫຼາຍແຮງ. ເນີ້ຍ ແມງວັນຈັບຢູ່ທາງອີ່ແມ່ ເຫັນບໍ່ພີ່ນ້ອງ? ເພາະວ່າມື້ເຊົ້ານີ້ໄປເອົາປາກັບອັນ ເອົາລົດປາແລ້ວ ແລ້ວກໍລົດທີ່ມາແຕ່ບ້ານເຮົານະ ພໍດີມາສົ່ງອັນນີ້ ແລ້ວກໍເອົາປາອອກມາເລືອກ ແລ້ວເອົາປາຢອງໃສ່ຖັງຫັ້ນນະ ເບິ່ງ ແມງວັນມາຕອມ ມັນເໝັນ ມັນຄາວ. ກະຕໍ່ໄປນ້ອງຄອນກະຊິ ຄັນວ່າເອົາມາກະໜ້າຈະເອົາມາເທື່ອລະໜ້ອຍ ແລ້ວກະຊິຫາເບິ່ງອັນບ່ອນທີ່ມັນຖືກໆກວ່ານີ້ຊີ້ນະ ເພາະວ່າໄດ້ຍິນເອື້ອຍເພິ່ນວ່າມັນຖືກ ຄັນໄປເອົາບ່ອນທີ່ເຂົາຫາເລີຍຊີ້ນະ ແບບ ເຮົາເປັນແມ່ຄ້າ ເຮົາຕ້ອງຊອກຫາແມ່ຄ້າ ແບບໄປເບິ່ງວ່າບ່ອນນັ້ນບ່ອນນີ້ຊີ້ນະ ໂຕໃດມັນຖືກໂຕໃດນະ. ບາງຄົນກໍແບບ ໂອ້ ຄັ້ງແລກກໍເຈີແນວນີ້ເລີຍຊີ້ນະ ແບບຊຶ້ງເລີຍ. ມື້ເຊົ້ານີ້ ຕັ້ງແຕ່ມື້ເຊົ້ານີ້ແບບຄິດຫຼາຍເລີຍ ຄັນວ່າຫຼຸບນຳຮ້ານນຳໃດກໍຢ້ານມັນເນາະ ຖືວ່າເປັນບົດຮຽນ. ຄັນຫຼຸບຫຼາຍກວ່ານີ້ແມ່ນ ໂອ້ ແບບບໍ່ໄຫວອີ່ຫຼີ ແບບໄປຕໍ່ບໍ່ໄດ້ເລີຍ. ກະເຮັດ ອີ່ແມ່ກໍວ່າເຮັດກ່ຽວກັບປາແຫຼະ ເຮັດທີລະໜ້ອຍກ່ອນ. ນ້ອງຄອນກໍ ເຮົາກໍໃຫ້ລາວໄປເບິ່ງລາຄາ ລາວລະເອົາມາເລີຍຊີ້ນະ ກໍເລີຍ ໄດ້ຈຳເປັນໄດ້ເອົາ. ແລ້ວກະບັດນີ້ນ້ອງຄອນກໍຊິປ່ຽນມາເຮັດແນວທີ່ມັນບໍ່ບູດບໍ່ເນົ່າໄວ້ຊີ້ນະ ນ້ອງຄອນຊິອັນເອົາ ຕອນນີ້ຍັງອັນໃຫ້ອີ່ແມ່ແບບຫາຊື້ເຮັດ ເພາະເຫັດແຖວບ້ານເຮົາຊົນນະບົດຊີ້ນະ ມັນກະແບບລາຄາມັນຊິຖືກກວ່າຢູ່ພີ້ຊີ້ນະ ເປັນເຫັດເຜາະເຫັດຫຍັງຊີ້ນະ ມັນຊິບໍ່ບູດບໍ່ເນົ່າຊີ້ນະ ປະດົນກະໄດ້. ກະສະເພາະເຫັດນີ້ແມ່ນແມ່ຄ້າເຂົາຮັບເລີຍຊີ້ນະພີ່ນ້ອງ. ຄືປານີ້ເພິ່ນກໍຮັບຢູ່ ແຕ່ວ່າລາຄາເຮົາຊື້ມັນແພງຊີ້ນະ ກໍເລີຍບໍ່ຮູ້ຊົງ ລອງໃຫ້ເພິ່ນນັ່ງຂາຍກ່ອນຊີ້ນະ. ກະຊິມ້ຽນຫ້ອງກ່ອນພີ່ນ້ອງ ມ້ຽນຫ້ອງເກັບຫຍັງແລ້ວ ຈັກໜ້ອຍນ້ອງຄອນຊິໄປເອົາທຸລຽນ ມື້ນີ້ຊິເອົາມາ30 ກ່ອງ ຜູ້ໃດຢູ່ໃກ້ນ້ອງຄອນມາຊື້ແດ່ເດີ ມາຊື້ຊ່ອຍ ມາອຸດໜູນຊ່ອຍນ້ອງຄອນແດ່ພີ່ນ້ອງ ຢູ່ອັນຕະຫຼາດດົງຈອງ ກໍຈັກໜ້ອຍມ້ຽນຫ້ອງຫຍັງແລ້ວ ຊິເອົາລົດຈັກໄປເບິ່ງກ່ອນວ່າມີບ່ອນໃດວ່າງບໍ່ຊີ້ນະ. ຫຼືວ່າບ່ອນໃດທີ່ມັນເໝາະສົມແຖວແຄມທາງນີ້ກໍໄດ້ຊີ້ນະ ກໍຊິໄປຕັ້ງຂາຍ. ຕອນນີ້ຂໍມ້ຽນຫ້ອງກ່ອນພີ່ນ້ອງເອີຍ. ຫ້ອງກໍມີແຕ່ກິ່ນປາພີ່ນ້ອງເອີຍ. ເອົາລົດອອກກ່ອນ ເຊັດສີທູແຖວພື້ນ. ແມງເມົາຫຼາຍ ເອົາແທ້ເອົາວ່າ ຝົນຕົກ ມັນມົດຂຶ້ນເບິດ ໝໍກໍໄດ້ ມັນຂຶ້ນມາຕຶກແມງເມົາ. ມົດເອົາແທ້ເອົາວ່າພີ່ນ້ອງເອີຍ ມົດຂຶ້ນ ມົດຂຶ້ນຫ້ອງ. ແມງເມົາມັນມາຕາຍ ມັນມາຕອມດອກໄຟເມື່ອຄືນນີ້. ເບິ່ງ ສິ່ງອີ່ແມ່ກໍຝາກໃຫ້ພີ່ນ້ອງເບິ່ງ ເອີ ສິ່ງໜ້ອຍ ສິ່ງຕິດປາ ເພິ່ນເອົາໄວ້ຕິດປາເລີຍວ່າຊັ້ນເຖາະ. ບໍ່ໄຫວ ບໍ່ໄຫວ ບໍ່ໄຫວແລ້ວວ່າ. ກະອະນາໄມຫຍັງກະແລ້ວລຽບຮ້ອຍແລ້ວພີ່ນ້ອງ ກະຊິມາກິນເຂົ້າ ຍັງບໍ່ກິນເຂົ້າ ຍັງບໍ່ກິນເຂົ້າແຕ່ເຊົ້າ. ກະເດ້ ອີ່ແມ່ຝາກມາໃສ່ນຳກ່ອງແຫຼະ ກະເຫັດນະເພິ່ນໜຶ້ງແລ້ວແຫຼະພີ່ນ້ອງເອີຍ ເພິ່ນໜຶ້ງແລ້ວ ແລ້ວກະນ້ອງຄອນກະຕຳແຈ່ວ ມື້ເຊົ້ານີ້ຫາກະໄດ້ກິນສອງຄຳນີ້ແຫຼະ ນີ້ ຕຳແຈ່ວອັນ ໝາກເຜັດດິບໃສ່ກະທຽມ ແລ້ວກະອັນຫຍັງເກາະ ກະປິ ນີ້ພີ່ນ້ອງ ເຫັດດິນ ມີໃຜເຄີຍກິນແດ່ ໜຶ້ງໃສ່ກັນກັບຜັກຕິ້ວຜັກຫຍັງ ນີ້ ກະແຊບຢູ່. ເບິ່ງເຂົ້າກະໜຶ້ງມາແຕ່ມື້ຄືນນີ້ພີ່ນ້ອງເອີຍ ກິນຜູ້ດຽວ ກິນຄົນ ຍັງເຫຼືອສ່ຳນີ້ ໜຶ້ງກິນໄດ້ເທື່ອໜຶ່ງ. ກະອັນນີ້ກະອີ່ແມ່ຝາກມາໃຫ້ຕັ້ງແຕ່ນ້ອງຄອນມາຢູ່ວຽງພຸ້ນແຫຼະ ກະນ້ອງຄອນບໍ່ມີໝໍ້ໜຶ້ງ ບໍ່ມີໝໍ້ອັນ ບໍ່ມີຫວດເນາະ ນ້ອງຄອນໜຶ້ງໃສ່ໝໍ້ໄຟຟ້າ ແລ້ວມັນຊິມີໝໍ້ໄຟຟ້າ ນ້ອງຄອນມີອັນໂຕໜຶ້ງຜັກໜຶ້ງຫຍັງນຳຊີ້ນະ ໜຶ້ງປາໜຶ້ງຫຍັງ ແຕ່ວ່ານ້ອງຄອນເອົາອັນນີ້ໄປຮອງ ແລ້ວກະໜຶ້ງເຂົ້າ ເຂົ້າ ບໍ່ໄດ້ຮ້ອນເລີຍພີ່ນ້ອງເອີຍ ມັນຕິດມື ໜຶ້ງແຕ່ມື້ຄືນນີ້ພຸ້ນແຫຼະ ບໍ່ໄດ້ອຸ່ນບໍ່ໄດ້ຫຍັງເລີຍ ແຕ່ກໍຍັງກິນໄດ້ຢູ່ ເລີ່ມມີກິ່ນລະ ຕ້ອງກິນໃຫ້ເບິດ ເດີພີ່ນ້ອງ ກິນ ຄົນ. ມີຜູ້ໃດເຄີຍກິນແດ່ ໜຶ້ງເຫັດກັບແຈ່ວກະປິ. ນີ້ ໂອ້ ບໍ່ໄດ້ກິນແຕ່ດົນແລ້ວ ໜຶ້ງເຫັດ ເຫັດດິນ. ມາດູ. ພີ່ນ້ອງເອີຍ ຝົນກໍຄືຊິຕົກນີ້ແຫຼະ ຈັກໜ້ອຍຊິໄປເອົາທຸລຽນ ຝົນຊິຕົກ ງາມບໍ່ຮູ້ວ່າຝົນຊິຂາຍ. ແຕ່ທຸລຽນນະບໍ່ຍາກ ບໍ່ຍາກຄືປາເນາະທຸກຄົນເນາະ. ເອົາມາ ເອົາໂພສລົງເຟສ ກໍມີຄົນອັນສັ່ງ ບາງຄົນກໍມາເອົາຈັ່ງຊີ້ນະ. ເຂົ້າຕິດມື. ປານຂຶ້ນໃສ່ເຮັດໄຮ່ເຮັດນາ ດຳໄຮ່ດຳນາ ຂຶ້ນກິນເຂົ້າ ເຂົ້າຕິດມືນີ້ແຫຼະ. ກິນເຂົ້າແລ້ວ ແລ້ວກໍຊິໄປເອົາທຸລຽນເລີຍ. ຊິຊື້ສະເປມາສີດຫ້ອງນະ ແມງວັນຫຼາຍເອງ ເພາະວ່າອັນຂ້າງໆຫ້ອງນີ້ນະ ມັນມີອັນບ່ອນຖິ້ມຂີ້ເຫຍື້ອ. ດົນໆເພິ່ນຊິມາເອົາເທື່ອນະ ຖົງຂີ້ເຫຍື້ອ ຖົງດຳໆນະ ເໝັນໝົດ. ແມງວັນກໍມາ. ຕາຍ ພີ່ນ້ອງເອີຍ ເບິ່ງແດ່ ເຂົ້າຕິດມືແທ້ວ່າ. ເປັນນຳເຂົ້າອັນມັນໜຽວແດ່ພີ່ນ້ອງ ເພາະວ່າເນາະ ໃສ່ໝໍ້ໄຟຟ້ານະ ນ້ຳມັນຟົດແຮງ ແລ້ວໝໍ້ທາງລຸ່ມກັບອັນໝໍ້ໂຕໜຶ່ງນີ້ນະ ມັນຈຸກັນໂພດຊີ້ນະ ແລ້ວນ້ຳມັນຟົດ ແລ້ວມັນຖືກເຂົ້າ. ເອົາພີ່ນ້ອງ ກໍສຳລັບຄລິບນີ້ນ້ອງພອນກໍຊິໄດ້ຂໍລາໄປກ່ອນເດີພີ່ນ້ອງ. ຂອບໃຈທີ່ມາຮັບຊົມຕິດຕາມຄລິບນ້ອງພອນເດີພີ່ນ້ອງ. ສະບາຍດີ ບາຍ.